ກາບທັກທາຍສະບາຍດີເພື່ອນທຸກຄົນເນາະ, ມາພົບພໍ້ກັບຊ່າງໜຸ່ມຄືເກົ່າມື້ນີ້ເນາະ. ຊ່າງໜຸ່ມມີເລື່ອງມີລາວຊິມາເວົ້າມື້ນີ້ກັນເນາະ, ກ່ຽວກັບຄົນລາວ ແຮງງານລາວທີ່ມາເຮັດງານຢູ່ກຸງເທບກຸງໄທເນາະ, ຢູ່ເມືອງໄທນີ້ເນາະ. ມີເລື່ອງດີແລະກໍເລື່ອງບໍ່ດີເນາະ ປະປົນກັນຢູ່ຫຼາຍ. ໜຶ່ງວັນມີພັນກວ່າເລື່ອງທຸກຄົນ. ເລື່ອງດີກໍຄືຊິມາເວົ້າຄົນລາວເນາະ ຖືກລອດເຕີຣີສອງໃບ ແຕກ 12 ລ້ານເນາະ, ຄົນບ້ານເຮົາກໍຍິນດີນຳທຸກຄົນ. ແລະກໍເລື່ອງລາວທີ່ບໍ່ດີ ເລື່ອງລາວທີ່ບໍ່ຢາກໃຫ້ມັນເກີດຂຶ້ນເນາະ ກັບຄົນລາວທີ່ວ່າໄປຕໍ່ບັດເນາະ ຢູ່ທາງບ້ານເຮົາພຸ້ນແຫຼະເນາະ, ຄົນແຂວງຄຳມ່ວນເນາະ, ຄົນທາງບ້ານທາງເມືອງເມຍຂ້ອຍພຸ້ນແຫຼະ. ຕໍ່ບັດເກີດລົດເກີດອຸບັດຕິເຫດເນາະ ໄປຊົນທ້າຍລົດພ່ວງບໍ ແລ້ວກໍເສຍຊີວິດເນາະ. ກໍຂໍສະແດງຄວາມເສຍໃຈນຳເນາະ ນະເນາະ, ໃຜເປັນໃຜກໍບໍ່ຢາກໃຫ້ເກີດເນາະ ເລື່ອງແບບນັ້ນ. ແລ້ວກໍເລື່ອງລາວ ຄົນລາວທີ່ວ່າມາເຮັດວຽກເຮັດງານຢູ່ນີ້ແຫຼະ ໄປປຸ້ນຈີ້ປຸ້ນສະດຸມເຂົາ ປຸ້ນຮອດຄົນເຖົ້າ ຄົນຂັບລົດແທັກຊີເນາະ. ກໍເຊົາຊະທຸກຄົນເອີຍ ຢ່າເຮັດຊະ. ແລ້ວກໍມີອີກເຄສໜຶ່ງເນາະ ຄົນລາວໄປລັກເຄື່ອງລັກຂອງບໍ ຫຼືວ່າລັກເງິນເຈົ້ານາຍນີ້ແຫຼະ ທີ່ວ່າເຂົາຈ້າງມາເຮັດງານໃຫ້ເຂົາເນາະ ແລ້ວກໍຍັງໄປລັກເງິນເຂົາອີກ ໄປລັກຂອງເຂົາອີກ ມັນບໍ່ສົມຄວນເນາະທຸກຄົນເນາະ. ນີ້ແຫຼະເລື່ອງລາວ ແບບວ່າຂ້ອຍບໍ່ຢາກໄດ້ຍິນນະ ເລື່ອງແບບນີ້ເນາະ, ບໍ່ຢາກໃຫ້ເກີດກັບຄົນລາວເຮົາ ບໍ່ຢາກໃຫ້ມັນເສຍໆຫາຍໆເນາະ. ຢາກໃຫ້ໄດ້ຍິນແຕ່ເລື່ອງແບບວ່າດີໆ ແບບວ່າເກີດຂຶ້ນກັບຄົນລາວເຮົາມາເຮັດງານຢູ່ໄທນີ້ ແບບວ່າຢາກໄດ້ຍິນແຕ່ແບບເລື່ອງດີໆ. ກໍເຊົາຊະ ຜູ້ໃດປະຕິບັດບໍ່ດີນະທຸກຄົນເອີຍ, ຄ່ອຍປັບຄ່ອຍຈູນໄປເທື່ອເລັກເທື່ອນ້ອຍເນາະ. ກໍຝາກເນາະ ຝາກເຖິງຄົນລາວຫຼາຍໆຄົນເນາະ, ຜູ້ໃດທີ່ວ່າຄິດບໍ່ດີ ຫຼືວ່າຈັ່ງໃດຈັ່ງໃດ ກໍໃຫ້ປັບປ່ຽນຊະທຸກຄົນ, ມັນບໍ່ດີດອກເນາະ. ຄິດຕົນສົງສານເນາະ ພໍ່ແມ່ທາງຢູ່ບ້ານ ຈັກຊິເຮັດຈັ່ງໃດເນາະ, ສົ່ງລູກມາຫາເງິນຫາຄຳເນາະ ເພື່ອຊິຈຸນເຈືອຄອບຄົວ ເພື່ອຊິໃຊ້ໃນຄອບຄົວ ກະສຸດທ້າຍມາເພິ່ນວ່າຖືກຈັບໄປຊ້ຳ. ມັນບໍ່ມີຫຍັງດີດອກທຸກຄົນ ເຮັດໄປກະເນາະ. ກະຂໍຈົບຄລິບໄວ້ພຽງເທົ່ານີ້ເນາະ.